ວຢູ່ນີ້. ອໍ ສະບາຍດີພີ່ນ້ອງ FC ແຟນຄລັບ ຈາກລາວ ແລະ ຝັ່ງໄທພີ່ນ້ອງ. ວັນນີ້ມາຫາຄູ່ຮັກຕ່າງໄວພີ່ນ້ອງ ຜົວ 65 ຫາ 70 ປີ ໄດ້ເມຍເດັກ 23 ປີ ແຕ່ໄມ່ເຕັມບາດເທົ່າໄຫຼ່ພີ່ນ້ອງ. ລູກສອງເນາະ ຢູ່ກິນນຳກັນມາ 10 ປາຍປີ. ສະບາຍດີພໍ່ເຖົ້າ ເປັນຈັ່ງໃດ? ບໍ່ສະບາຍປານໃດ. ບໍ່ສະບາຍບໍ່ຊ່ວງນີ້? ໄຂ້ ເອີ. ໄຂ້ຫຍັງເຈົ້າ? ຄືບໍ່ໃສ່ດຸ້ມເສື້ອເດ້? ໄຂ້ຫຍັງ? ໄຂ້ໃຈບໍ່? ໄຂ້ໃຈ. ໄຂ້ໃຈບໍ່? ຢ້ານເມຍໄປເອົາຜົວໃໝ່. ຈະໄດ້ເຂົ້າຂ້ອຍເອົາມາໃຫ້ເບິດແລ້ວວ່າຍັງ? ເບິດແລ້ວ. ໂອ້ໂຫ ເບິດໄວແທ້ພໍ່ເຖົ້າ. ຊື້ໃໝ່ບໍ່? ຊື້ເຂົ້າໃໝ່. ປ່ຽນໜ້າມາດູ ເປັນຈັ່ງໃດ? ບໍ່ເຫັນໜ້າເຫັນຕາດົນແລ້ວພີ່ນ້ອງ ບໍ່ໄດ້ມາຢາມຜູ້ເຖົ້າເກືອບເປັນເດືອນແລ້ວພີ່ນ້ອງເອີຍ. ເຈົ້າເມືອໃສ? ຂ້ອຍໄປວຽກຢູ່ອັດຕະປືຜູ້ເຖົ້າ. ເປັນຫຍັງ ເບິ່ງ ຍ່າງມາໃກ້ໆຢູ່ ໃກ້ໆຢູ່ ເຮັດດູ ເປັນໄຂ້ອີຫຍັງລະ? ຮ້ອນເລີຍນະໂຕນະ. ເປັນໄຂ້ອີຫຍັງ? ເອົ້າ ມານັ່ງພີ້. ເປັນຮ້ອນເລີຍ. ໄຂ້ຫຍັງ? ໄຂ້ໃຈບໍ່? ເມຍນອກໃຈບໍ່? ໄປຫາເລາະຫາຜູ້ບ່າວບໍ່ ຫຼືວ່າເປັນຈັ່ງໃດ? ບໍ່ແມ່ນ ແຕ່ມັນເປັນໃນໂຕຂ້ອຍເອງ. ໂອ້ ມີຢາແກ້ປວດກິນແລ້ວບໍ່? ບໍ່ມີຢານະ. ນຸ່ງໄດ້ເສື້ອຫັ້ນນະ ເສື້ອເຈົ້າຫັ້ນນະ ເສື້ອເຈົ້າຫັ້ນນະ ນຸ່ງໃສ່ດຸ້ມໄດ້ເສື້ອ. ສົງໄສເປັນໄຂ້ໃຈພີ່ນ້ອງ. ເອົາບໍ່ ຢາຊູກຳລັງນີ້ຊິຊື້ມາໃຫ້. ເປັນໄຂ້ອີຫຍັງລະ? ເປັນໄຂ້ຫວັດທຳມະດານີ້ບໍ່? ໂອ້ ມັນຮ້ອນເລີຍ. ໂອ້ ນຸ່ງເສື້ອໄດ້ແມ່ ນຸ່ງເສື້ອເດີ. ໂຊກ້າມບໍ່ ໄດ້ເມຍເດັກນ້ອຍ. ເປັນຈັ່ງໃດເມຍນີ້ກໍໜຶ້ງເຂົ້າຍັງດັງໄຟຍັງບໍ່ເປັນຊ້ຳ ອັນນີ້ກໍໄດ້ ໂອ້ຍ ໂອ້ ລູກສູ່ເຈົ້າໄປໃສລະ? ອີໄຂ່ໄມ້ສຸກໄປໃສແລ້ວ? ເຮັດຫຍັງກິນແລງ? ບໍ່ມີ ບໍ່ມີອີສັງ. ມື້ໜ້າຊິເອົາຂອງກິນມາໃຫ້ເດີ ມື້ໜ້າເດີ. ໃສລູກເຈົ້າສອງຄົນໄປໃສລະ? ໂອ້ ອັນລູກເຈົ້າເຮັດຫຍັງອັນນະ? ອີໄຂ່ໄມ້ສຸກໄປໃສລະເຈົ້າ? ເອີ ເຮັດຫຍັງອັນນະ? ເຈົ້າເຮັດຫຍັງອັນນະ? ມັດໃສ່ຊອຍ. ຮະ? ມັດໃສ່ຊອຍ. ຫັນໜ້າມາເບິ່ງດູ. ອໍ ເພິ່ນເຮັດອັນນັ້ນພີ່ນ້ອງ ມັດໃສ່ຊອຍ. ເຮັດຫຍັງກິນແລງນີ້ຜູ້ເຖົ້າ? ບໍ່ມີຫຍັງ. ເອົ້າ ດັງໄຟເຮັດຫຍັງ? ໜຶ້ງເຂົ້າ. ໜຶ້ງເຂົ້າ. ມີເງິນຢູ່ບໍ່ໄປຊື້ຢາກິນ? ບໍ່ມີ. ບໍ່ມີ. ອໍ ບໍ່ມີຈັກກີບນີ້ເລີຍ. ຢາ ບໍ່ຈັກຊື້ຢາຊ້ຳ. ປິ່ນໜ້າມາພີ້ແມ່ ຖາມເຈົ້ານີ້ ມີຢູ່ບໍ່ເງິນຫະ? ບໍ່ມີ. ເປັນໄຂ້ອີຫຍັງ? ຖາມແບບເປັນໄຂ້ອີຫຍັງ? ໄຂ້ແບບຮ້ອນເລີຍນະໂຕ. ໂອ້ ຍັງເປັນໄຂ້ຫວັດ ຫຼືວ່າໄຂ້ໃຈບໍ່? ຢ້ານເມຍໄປມີຜູ້ບ່າວໃໝ່ ຍັງເປັນໄຂ້ໃຈເນາະ. ສາໃຈບໍ່ຢູ່ນີ້ສົ່ງ. ຄັນເປັນໄຂ້ຮ້ອນຫຼາຍ ຂ້ອຍຊິຊື້ຢາມາໃຫ້ມື້ອື່ນ. ໄຂ້ແບບໄຂ້ຫວັດທຳມະດານີ້ບໍ່? ຮ້ອນເລີຍນະ. ຊິໜຶ້ງເຂົ້າກິນ ໜຶ້ງເຂົ້າກິນກັບອີຫຍັງອັນນີ້ບໍ່? ບໍ່ແມ່ນນະພີ່. ເອົ້າ ຄືບໍ່ພາກັນໄປເກັບຜັກເກັບຫຍ້າເດ້? ມັນແຫ້ງ. ໃສ່ເຂົ້າເບິດແລ້ວບໍ່ ເຂົ້າຜູ້ເຖົ້າ? ໝົດແລ້ວ. ເບິ່ງ ພາຂ້ອຍຂຶ້ນໄປເບິ່ງໂຕເຂົ້າໄປ. ເອົາ ພີ່ນ້ອງໄປເບິ່ງເຂົ້າຢູ່ເຂົ້າກິນຂອງຜູ້ເຖົ້າກ່ອນ. ໄປ ຂຶ້ນໄປ ຜູ້ເຖົ້າ ເຈົ້າຂຶ້ນໄປເທິງພຸ້ນ. ນີ້ຄືຄອບຄົວທີ່ຈົນທີ່ສຸດໃນໝູ່ບ້ານຊົນເຜົ່າຕະໂອຍພີ່ນ້ອງເນາະ. ນ້ອງກໍມາຊ່ອຍຫຼາຍຄັ້ງແລ້ວພີ່ນ້ອງ. ດຽວຂຶ້ນໄປເບິ່ງເຮືອນຊານ ເຂົ້ານ້ຳຊຳປາກ່ອນ. ໂອ້ ກວດໄດ້ແມ່ນີ້ ຄືບໍ່ພາກັນກວດອັນນີ້ ເປັນພະຍາດໄດ້ນີ້. ເປັນພະຍາດ ເປັນກາຍພະຍາດນະ. ໂອ້ຍ ເບິ່ງເຄື່ອງນຸ່ງກໍໄດ້ພີ່ນ້ອງເອີຍ. ເປັນຕາສົງສານເຂົາເຈົ້າພີ່ນ້ອງ ຢູ່ຈັ່ງໃດ ມາຈັ່ງໃດພີ່ນ້ອງ. ນີ້ແຫຼະ ສະນີ້ແຫຼະ. ກະຊັກກະຍັງຢູ່ບໍ່ ຜູ້ເຖົ້າ ເຄື່ອງນຸ່ງອັນນີ້? ບໍ່ໄດ້ຊັກນະ. ກໍມີແຟັບຢູ່ບໍ່ຊຸເຈົ້າ? ບໍ່ໄດ້ມີນະ. ວົງ ແມ່ນຫຍັງນະ? ກໍມີແຟັບມີສະບູຢູ່ບໍ່? ແມ່ນຫຍັງນະ? ກວດ ບໍ່ມີຟອຍບໍ່? ມີຟອຍຢູ່ບໍ່? ກໍມີຟອຍບໍ່? ບໍ່ມີຟອຍເລີຍ. ເອົາ ລອງກວດເບິ່ງດູ ກວດເຮືອນເປັນບໍ່? ປ້າ ເບິ່ງຟອຍພີ່ນ້ອງ. ເອົາ ມື້ໜ້າຂ້ອຍຊິຊື້ມາໃຫ້ເດີ ມື້ໜ້າ. ເອົາບໍ່ພໍ່ເຖົ້າຟອຍນີ້? ເອົາ. ຊື້ມາໃຫ້ຊະເດີ. ກ້ານເທົ່າໃດລະ? ປະມານ 10-20 ພັນນີ້ແຫຼະເນາະ. 10 ພັນນີ້ແຫຼະ. ພີ່ນ້ອງ ໝົກຟອຍກວາດເຮືອນນະ ໂອ້ຍ ກວາດເດ້ ອະນາໄມເດ້. ໂອ້ ເປັນກະປະເລີຍ ເຕັມເລີຍນະ. ໄປ ພີ່ນ້ອງ ເຄື່ອງນຸ່ງພຸ້ນ ເຈົ້າໄປນຸ່ງໄດ້ອັນນີ້ ເຄື່ອງນີ້ ຄືບໍ່ເກັບໄປກວາດໄປອັນ ເຄື່ອງເຂົາໃຫ້ຫັ້ນແຫຼະ. ເຄື່ອງເຂົາໃຫ້ວະນີ້. ວ້າ ພີ່ນ້ອງ ໄປຢູ່ຈັ່ງໃດອັນນີ້? ໂອ້ ຈັກຊິຢູ່ ຈັກຊິຊັ້ນ ມັນບໍ່ໄດ້ນອນນະ ຫ້ອງຕົວນີ້. ໂອ້ ພີ່ນ້ອງເອີຍ ໂອ້ ໄປຢູ່ຈັ່ງໃດ ນອນຈັ່ງໃດອັນນີ້ ພີ່ນ້ອງເອີຍ. ເບິ່ງນຳກັນເດີພີ່ນ້ອງ. ນຸ່ງຕົວນີ້ປະບໍ່ໄດ້ ປະບໍ່ໄດ້ ບໍ່ໄດ້ແມ່ນ ບໍ່ໄດ້ພັດ ບໍ່ໄດ້ຕາກ ເຕັມເລີຍ. ອັນນີ້ລູກຊາຍເມຍເກົ່າລາວພີ່ນ້ອງ. ເຕີຍໆໆ ກວາດເດີ ອະນາໄມເດີ ອະນາໄມເດີ. ໂອ້ຍ ເປື້ອນນະ ພິລຶກຫຼາຍເຄື່ອງນຸ່ງອັນນີ້. ຂ້ອຍວ່າຊຸມເຈົ້າໄປຢູ່ຈັ່ງໃດມາຈັ່ງໃດແບບນີ້ ພະຍາດນະ. ຢູ່ໄປຈັ່ງຊີ້ ຊຸບໄປ ຢູ່ໄປຈັ່ງຊີ້ກໍພໍມີລົມຫາຍໃຈສູ້ຕໍ່ເດີຜູ້ເຖົ້າ. ກວາດເດີ ເມຍກໍຈັກໄດ້ ເມຍກໍໄດ້ ໂອ້ ເມື່ອຍໃຈເນາະ ຜູ້ເຖົ້າເນາະ. ເອົາບໍ່ຟອຍ ຊື້ຟອຍໃໝ່ມາໃຫ້ຊະເດີພີ່ນ້ອງ. ເບິ່ງຟອຍກວາດເຮືອນພີ່ນ້ອງ ໂອ້ຍ ໂອ້ ຟອຍຄັກນະ. ເປັນຈັ່ງໃດຜູ້ເຖົ້າ? ແຟັບກໍບໍ່ມີ ສະບູ ຢາສີຟັນ ອາບນ້ຳກໍບໍ່ມີ. ແຟັບ ສະບູ ຢາສີຟັນ ໝາກເພາະ ໝາກເຜັດ ແປ້ງເດັກ ແປ້ງນົວກໍບໍ່ມີຈັກອັນ. ຟອຍກວາດເຮືອນກໍ ໂອ້ຍ ຊຸມເຈົ້າກໍໄປຊອກຟອດໄມ້ອັນນີ້ມາກວາດ ຊິຢູ່ກິນຈັ່ງໃດອັນນີ້? ຮະ? ເປັນຈັ່ງໃດຜູ້ເຖົ້າ? ຊ່ວງນີ້ຄືເຫງົາງວດໆງຽດໆຢູ່ເຈົ້າ. ເຈົ້ານີ້ຄືເຫງົາໃຫ້ຊ່ວງນີ້. ເຫງົາຈັ່ງໃດ ມັນຮ້ອນເລີຍໂຕ. ໂຕຮ້ອນບໍ່ສະບາຍບໍ່? ເມຍເຈົ້າກໍບໍ່ເບິ່ງວ່າເມຍເຈົ້າ. ຈັກຊິເບິ່ງນະ. ເມຍກໍໄປເລາະຢ່າງດຽວແມ່ນບໍ່? ເບິ່ງຫາຟອຍມາໃຫ້ຂ້ອຍເບິ່ງດູ ຂ້ອຍຊິຊື້ມາໃຫ້ມາມື້ອື່ນມາ. ກ້ານເທົ່າໃດອັນນີ້ເຂົາຂາຍ? ເບິ່ງເຍີງໃຫ້ FC ເບິ່ງດູ. 10 ພັນນັ້ນແຫຼະ. ປະມານ 10 ພັນບໍ່ 15 ພັນ. ມາກວດ ກວດໃຫ້ຂ້ອຍເບິ່ງ ກວດ. ຂ້ອຍຊິຊື້ມາໃຫ້ນຳມື້ອື່ນເດີ. ເອີ້ນຂ້ອຍເລີກຕອນແລງມາ ຂ້ອຍຊິຊື້ມາໃຫ້. ກາໄຟໜຶ້ງເຂົ້າກໍມີຢູ່ບໍ່? ມີ ມີ. ໂອ້ຍ ພີ່ນ້ອງ ເບິ່ງນຳກັນນະພີ່ນ້ອງ FC ແຟນຄລັບ. ຕາຍ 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 ເບິ່ງເຄື່ອງນຸ່ງເຄື່ອງຖືອັນນີ້ກໍໄດ້. ແຟັບຊັກກໍບໍ່ມີ. ນຸ່ງແລ້ວຖິ້ມ ຖິ້ມແລ້ວກໍເອົາມານຸ່ງ ເອົາມານຸ່ງແລ້ວກໍໄປຖິ້ມ. ເຄື່ອງໄປໂຕ ເຄື່ອງຊຸມເຈົ້າມັນກໍມີກິ່ນມີຫຍັງນີ້ບໍ່? ມີນະ ມີໝາກພິກຕຳ. ໃສ່ມີຫຍັງ ຫຍັງກິນແດ່? ເບິ່ງຕອນແລງ ຫຍັງກິນ? ບໍ່ມີ. ອັນນັ້ນຖ້ວຍບ່ວງກໍບໍ່ລ້າງ ພີ່ນ້ອງເບິ່ງນຳກັນພຸ້ນ. ຕາຍ ໄປຢູ່ຈັ່ງໃດມາຈັ່ງໃດຊຸມເຈົ້າລະ? ໂອ້ຍ ສະໄລ. ນາຍບ້ານເຂົາກໍມາເບິ່ງຢູ່ບໍ່ນາຍບ້ານ? ສະໄລກໍບໍ່ມີ ສະໄລກໍບໍ່ມີ. ປາແດກ ເກືອ ແປ້ງນົວເດ້? ບໍ່ມີຈັກຢ່າງ. ຟອຍກໍບໍ່ມີ. ຖ້ວຍນີ້ຂ້ອຍຊິຊື້ມາໃຫ້ໃໝ່ຊະ. ຍັງຈັກໃບຖ້ວຍນີ້? ສາມສີ່ໃບ. ຢູ່ຕາມບ້າໆບໍໆໄປຊັ້ນແຫຼະ. ໂອ້ຍ ເຈົ້າເອີຍ ຕາມລົມໆແລ້ງໆ ຖ້ວຍກໍສາມໃບໜຶ່ງ. ແພກໍບໍ່ມີ. ພຸ້ນ ແພອາບນ້ຳກໍບໍ່ມີ. ແພກໍບໍ່ມີ. ເຈົ້າໄປຢູ່ຈັ່ງໃດມາຈັ່ງໃດລະ? ໂອ້ຍ ເອົາພໍ່ເຖົ້າລະມາຂ້າງລຸ່ມພີ້. ເບິ່ງ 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 ອັນ ນັ່ງນີ້ກ່ອນແປັບດຽວ. ອາບນ້ຳປະໂຕ